ຢ່າສັງເຈັບສັງເປັນຫຼາຍ ຢ່າສັງເຈັບສັງເປັນ ທັງຊອກທັງໂຊງ ບໍ່ວອກບໍ່ຫວ່າງ ຫາຍໄປນຳປີເກົ່າເດ້ ປີໃໝ່ມີແຕ່ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ສະບາຍດີ ສະບາຍດີທຸກຄົນເນາະ ສະບາຍດີປີໃໝ່ ສະຫວັດດີປີໃໝ່ເນາະ. ວິດີໂອນີ້ບໍ່ນັດວ່າຊິເຮັດສົມມາແມ່ເນາະ ກັບອ້າຍ ແລ້ວກໍກັບນ້ອງສາວເດ້ ກັບບັນດາຫຼານໆເດ້. ນີ້ ໂອ້ຍ ດື້ນີ້ ຫຼານກໍ ຫຼານເອງເລັກເອງຫຼໍ່ ຫຼານເອງໄປຍ່າງ ພໍ່ກໍບໍ່ຢູ່ແລ້ວ ພໍ່ກໍເສຍແລ້ວເດ້ ຫຼາຍປີແລ້ວ ຍັງແຕ່ແມ່ນີ້ແຫຼະຜູ້ດຽວນີ້ລະ. ອັນນັ້ນພິງມາຫົດແມ່ເຖົ້າໄວ້ມາ ເບິ່ງ ເອົາເງິນໃສ່ກ່ອນ 100,000 ນີ້ແຫຼະພີ່ນ້ອງເອີຍ ບໍ່ມີ ເອົາໃສ່ 100,000 ນີ້ແຫຼະ ເອົາ ຕື່ມກັນ ໄດ້ມາຫົດມາສົມແມ່ເຖົ້າ ແມ່ເຖົ້າສຸຂະພາບແຂງແຮງ ສຸກກາຍສຸກໃຈ. ສະຫວັດດີແດ່ ມາ ສະບາຍດີ ສຸຂະພາບ ສະບາຍດີປີໃໝ່ ດີ ມາຊ້າແດ່ປີນີ້ ຍັງຄົນໜຶ່ງ ອ້າຍບໍ່ມາຄົບ ກັບນ້ອງສາວ ຄັນບໍ່ມາກ່ອນ ກໍຖືວ່າໄດ້ມາຫຼັງ ເພາະວ່າມີຕິດພາລະກິດ ມີແຕ່ຜູ້ມີພາລະ ມີແຕ່ຫຼານສາວເດ້ ເຮັດກ່ອນ ຄັນບໍ່ເຮັດກ່ອນກໍຕ້ອງໄດ້ເຮັດຫຼັງ ປີນີ້ເຮັດຫຼັງ ປີກາຍນີ້ໄດ້ເຮັດກ່ອນເດີ FC ເອີຍ ຍຶດໝັ້ນຂວັນຍືນເດີ. ເອົາລະຕິ ເບິ່ງ ຕັ້ງກ້ອງກ່ອນ. ອ້າວ ອ້າວ ປີໃໝ່ມາຮອດແລ້ວ ລູກສົມມາແມ່ ອັນນີ້ກັບເງິນ 100,000 ເດີ ຂໍຂະມາລາໂທດ ເຮັດຜິດພາດປະການໃດ ຂໍໃຫ້ແມ່ອະໂຫສິກຳ ຂໍບຸນຂໍຄຸນ ຂໍໃຫ້ລູກມີຄວາມຈະເລີນຮຸ່ງເຮືອງໃນໜ້າທີ່ການງານ ໃນຊີວິດປະຈຳວັນ ອາຍຸໝັ້ນຂວັນຍືນເດີ ແມ່ກໍຢູ່ດີມີແຮງເດີ. ອັນນີ້ ອັນນີ້ ໂອ້ ສະບາຍດີ ສະບາຍດີ FC ສະບາຍດີ FC ເດີ ເຖົ້າໄກ່ ສະບາຍດີ FC ເດີ ຈົນໂຕ ປີໃໝ່ມາຮອດແລ້ວ ຂໍແຕ່ນີ້ຕໍ່ໄປຈະມີແນວໃດ ຂໍໃຫ້ດອກຄວາມຂີ້ກຽດຂີ້ສະແດງກັນໄປນຳປີເກົ່າໝົດ. ສາທຸ ຊື້ໃສ່ລົດໃຫຍ່ຂີ່ ເຮົາຍັງບໍ່ໄດ້ລົດງາມລົດຄັກເດ້ ລົດເດ້ ເດ້ໂຢ ໄກ່ ໃບຄູນກັບດອກໄມ້ຂີ້ມີດ. ອ້າວ ດີມີແຮງເດີແມ່ເດີ ປີໃໝ່ຟ້າໃໝ່ແລ້ວ ຂໍແມ່ສຸກກາຍສຸກໃຈ ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ຢູ່ເປັນຮົ່ມໂພຮົ່ມໄຊລູກຫຼານນີ້ແຫຼະ ລູກເຕັມບ້ານຫຼານເຕັມເຮືອນ ບັດນີ້ຂໍໃຫ້ແມ່ມີຄວາມສຸກຕະຫຼອດໄປເດີ ຢູ່ດີມີແຮງເດີ. ທຳມະດານັ້ນປີເພິ່ນພຸ້ນ ເພິ່ນກະເປັນໃດບໍ່ຢາກໃຫ້ ກົມລົງກັບເຖົ້າໄກ່ພອມ ເຖົ້າໄກ່ຈັບ ປີໃໝ່ຟ້າໃໝ່ ຫຼານກໍດື້ໆ ພີ່ນ້ອງ ຈັກໜ້ອຍວ່າຊິໄປອັນນັ້ນນີ້ໄດ້ພີ່ນ້ອງ ວ່າຊິໄປຫົດທາດພໍ່ເນາະ ຢູ່ປ່າຊ້າພຸ້ນແຫຼະ. ດຽວຕິດຕາມຮັບຊົມບັນຍາກາດພ້ອມກັນເດ້ທຸກຄົນເດີ. ແຕ່ລະປີຄືພວກເຮົາເຄີຍໄປອະນາໄມ ແລ້ວກໍຫົດສົງທາດອັດຖິເພິ່ນຢູ່ປ່າຊ້າພຸ້ນແຫຼະ ເພື່ອໄປຂໍພອນເນາະ ລະນຶກເຖິງບຸນຄຸນເພິ່ນ ພີ່ນ້ອງເອີຍ. ອັນນີ້ຄືຄວາມເຊື່ອ ຫຼືວ່າປະເພນີຂອງຊາວພຸດ ຊາວຜູ້ໄທຝັ່ງລາວເນາະ. ຢູ່ດີມີແຮງ ຫາຍພະຍາດໂລຄາເດີ ລູກເຕົ້າໃນແຂນຊ້າຍແຂນຂວາ ຢ່າສັງເຈັບສັງເປັນຫຼາຍ ຢ່າສັງເຈັບສັງເປັນ ທັງຊອກທັງໂຊງ ບໍ່ວອກບໍ່ຫວ່າງ ຫາຍໄປນຳປີເກົ່າເດ້ ປີໃໝ່ມີແຕ່ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸເດີ. ອັນຫາຍກວ່ານີ້ ຫາຍກວ່ານີ້ ຕົກໄປສີ່ ທີ່ເກົ້າ ທີ່ເຈັບ ພະຍາດໂລຄາຕົກໄປບໍ່ເຕີມ ບໍ່ຕຳບໍ່ເພັງ. ອັນນີ້ວັດເຮົາ ເດັກວັດເຮົາ ລູກເຕົ້າ ໝົດສີ່ຫ້າຄົນນີ້ແຫຼະ ທັງລູກທັງຫຼານພ້ອມແລ້ວມາ ຜູ້ແຫ່ນລັກພັກແຫ່ນເອົາ ປີໃໝ່ຟ້າໃໝ່ເດີ ແມ່ເຖົ້າສຸຂະພາບແຂງແຮງເດີ ບັດນີ້ເດີ ຢູ່ຫາຍແລ້ວລູກຫຼານຫຼາຍໆ ຕະຫຼອດໄປ ເປັນຫຼານໃຫຍ່ ເປັນໄດ້ຫັ້ນເລັກພຸ້ນ ບັດນີ້ອາຍຸໝັ້ນຂວັນຍືນ ແຂງແຮງ ແຂງແຮງ ໝັ້ນຍືນ ໝັ້ນຍືນເດີເຖົ້າເດີ. ເອົາມາຄົບແຮງຫຼາຍກວ່ານີ້ນີ້ ຢູ່ໄກເນາະ ຍັງອ້າຍກົກກັບພີ່ສະໃພ້ນີ້ ໄປວຽກໄປງານ ບໍ່ໄດ້ມາ ແລ້ວກະມີນ້ອງເຂີຍອີກ ໂອ້ຍ ຍັງຫຼາຍຄົນ ຍັງຫຼາຍຄົນ ຄັນມາຄົບກໍໄດ້ເຕັມບ້ານນີ້ເລີຍ. ມາສົມມາແລ້ວ ແລ້ວກະຊິກິນເຂົ້າໄດ້ບັດນີ້ ອາຫານຂອງເຮົາກໍແບບນີ້ ເດ້ ຕອນນີ້ປີ້ງປານີ້ ຕົ້ມບັກກຸ້ມ ພີ່ນ້ອງເອີຍ ພິກ ນ້ຳພິກນະ ນີ້ລວກບັກເຂືອກັບຜັກ ອັນນີ້ປີ້ງປາ ອັນນີ້ປາບູ ອັນນີ້ປາຊ່ອນນີ້ ພາເຂົ້າຂອງເຮົາກໍມີອ້ອມຜັກຂົມໃສ່ກຸ້ງ ແລ້ວກໍມີເຂົ້າໜຽວສອງຕິບ ດຽວມາກິນເຂົ້ານຳກັນເດີ ຈັກໜ່ອຍເດີ. ອ້າວ ສາທຸເດີພໍ່ເດີ ລູກຫຼານຂໍຫົດຂໍສົງເດີ ໃນໂອກາດປີໃໝ່ນີ້ ຂໍໃຫ້ລູກຫຼານຢູ່ດີມີແຮງ ພໍ່ກໍໄປເກີດບ່ອນສຸກບ່ອນຮັ່ງເດີ ຂໍໃຫ້ມີບຸນຄຸນປົກປ້ອງລູກຫຼານຢູ່ທາງຫຼັງ. ເອົາ ອີ່ຫຍັງອັນນີ້ບໍ ດອກໄມ້ເພີງຕາລົດຖັງ ໂອ້ຈັກ ແລ້ວດອກໄມ້ເພີງ ອ້າວ ນົກບໍ ບິນຂຶ້ນໄປເທິງ ປານ້ຳຫອມຢ່າຫອມໂລດເດີ ກົດພາ ກົດພາ ຢູ່ເທິງນີ້ຮູບພະພຸດທະເຈົ້າພີ່ນ້ອງ ຢູ່ລຸ່ມຈັ່ງແມ່ນຮູບພະອໍລະຫັນຢູ່ເຮືອນນີ້. ທຳອິດວ່າຊິໄປຫົດສົງທາດອັດຖິຢູ່ປ່າຊ້າເນາະ ແຕ່ວ່າພໍປຶກສາກັນວ່າ ວິດອັນນັ້ນເດ້ ຢູ່ວັດເຂົາກໍບໍ່ໄດ້ອັນນັ້ນເຮັດສົງພະສົງຫຍັງແລ້ວ ເພາະມັນກາຍມາສອງມື້ສາມມື້ແລ້ວ ເພາະວ່າອ້າຍນ້ອງກໍບໍ່ມີໂອກາດໄດ້ມາພົບກັນພີ່ນ້ອງ ກໍເລີຍປ່ຽນໃຈມາຫົດເອົາຮູບເພິ່ນຢູ່ໃນບ້ານນີ້ກໍໄດ້ ເພາະວ່າແຕ່ລະປີພວກເຮົາຈະໄປຫົດທາດອັດຖິແລ້ວ ຢູ່ປ່າຊ້າຈະໄດ້ເຂົ້າໄປຊຳລະສະສາງຢູ່ວັດເນາະ ແຕ່ວ່າປີນີ້ຢູ່ວັດເພິ່ນປິດແລ້ວເນາະ ປິດສົງພະສົງຫຍັງລະ ກາຍມາສອງມື້ສາມມື້ລະ ກໍເລີຍບໍ່ໄດ້ໄປ ເອົາເປັນປີໜ້າອີກພີ່ນ້ອງເອີຍ. ປີນີ້ລະນຶກເອົາບຸນຄຸນຢູ່ບ້ານກໍໄດ້ນີ້ ມີຂັນຫ້າ ມີຂັນຫ້າບູຊາເພິ່ນແຫຼະ ກັບຫົດສົງຢູ່ ມີເຄື່ອງບູຊາຢູ່ນີ້. ນີ້ຄືຄວາມເຊື່ອຂອງຊາວພຸດ ແລ້ວກໍຂອງຄົນຜູ້ໄທເຊໂປນ. ເຮົາກໍຊິກິນເຂົ້າສາມັກຄີກັນລະຫວ່າງອ້າຍນ້ອງເນາະ. ອັນນີ້ມາບໍ່ຄົບກັນ ຄັນມາຄົບກໍຊິຫຼາຍອຶ້ນໆນະ ຍັງບໍ່ຄົບ. ມາໆ ມາກິນເຂົ້ານຳກັນເດີພີ່ນ້ອງເດີ ນີ້ນະ ເຂົ້າເດີ ອາຫານບ້ານນອກ ອາຫານບ້ານໆເດີ. ກ້ວຍນີ້ໜ້ອຍ ໃຫ້ມັນໄຂ່ ໃຫ້ມັນອັນນັ້ນ ແຕ່ມັນໄຂ່ ສຳເລັດບາດນີ້ລະພີ່ນ້ອງເອີຍ. ໂອ້ຍເນາະ ມື້ນີ້ກະວ່າປະມານບ່າຍໆ ວ່າຊິອອກໄປຫາເລາະທ່ອງທ່ຽວອີກໄດ໋ ຄືເກົ່າທຸກຄົນເອີຍ. ຮ້ອນ ອາກາດເລີ່ມຮ້ອນແລ້ວຕອນນີ້ ຕອນນີ້ 11 ໂມງຫຍັງແລ້ວພີ່ນ້ອງເອີຍ. ຮ້ອນ ເຮືອນກໍທັນໄດ້ມີເພດານ ມັນກໍເລີຍຮ້ອນ. ເກັບເງິນໄດ້ກ່ອນ ເກັບເງິນໄດ້ ໂຮມເງິນພໍແລ້ວຈັ່ງຊິເຮັດເພດານ. ຄວາມຈິງເຮືອນບ່າວລັດກໍບໍ່ໄດ້ກວ້າງເດ້ພີ່ນ້ອງ ເບິ່ງໃນກ້ອງມັນເປັນມຸມກ້ອງເນາະ ຄືກວ້າງຄືໃຫຍ່ ແຕ່ຄວາມຈິງມັນມີແຕ່ສອງຫ້ອງ ນີ້ຫ້ອງແມ່ ໃນຫ້ອງບ່າວລັດນອນ ມີສອງຫ້ອງນີ້ຊື່ໆ. ຕົວນັ້ນກະໄວ້ເຄື່ອງໄວ້ຂອງມາຍຸມາຍະຢູ່ເລີຍພີ່ນ້ອງ. ຄາດກະວ່າໄດ້ເງິນແລ້ວຈັ່ງຊິເຮັດເພດານ ຈ້າງຊ່າງເຂົາເຮັດເພດານ ໃຫ້ຊ່າງເຂົາມາເບິ່ງແລ້ວ ເຂົາປະມານ 35 ລ້ານ ໂອເຄວ່າ ອຸປະກອນເຂົາ ເຄື່ອງມືເຂົາ ແຮງງານເຂົາເອງເບິດ. ມັນຮ້ອນ ເພາະວ່າບ່າວລັດມຸງກະເບື້ອງເຮືອນນີ້ນະ ແລ້ວກະສຳຄັນຫຼັກໆກໍຄືມັນຂີ້ຝຸ່ນນະພີ່ນ້ອງນີ້ ຄືບ່ອນນີ້ນີ້ ຂີ້ຝຸ່ນເຂົ້າ ເພາະເຮືອນບ່າວລັດຕັ້ງຂວາງລົມນີ້ເນາະ ທາງນີ້ທາງລົມມາ ເວລາເຂົາຈູດໄຮ່ ເວລາເຂົາຈູດໄຮ່ຈູດຫຍັງແຫຼະ ມັນເຂົ້າຢູ່ບ່ອນອັນນີ້ນະ ມັນປິວເຂົ້າຕາມນີ້ແຫຼະ. ເຂົາຈູດໄຮ່ຈູດສວນແລ້ວມັນປິວມາໃສ່ເຕັມຢູ່ແຖວນີ້ ເປື້ອນຂະໜາດ. ມື້ໜຶ່ງນີ້ລະດັບກວາດເຊົ້າກວາດແລງຈັ່ງໄດ້ເຮືອນນີ້ ຕອນເຊົ້າຕ້ອງກວາດ ຕອນແລງກໍຕ້ອງກວາດອີກ ເຜີໆມື້ໜຶ່ງຮອດສາມເທື່ອກວາດ ກໍອີ່ຕົນແມ່ເນາະ ມີແຕ່ແມ່ແຫຼະກວາດ. ບ່າວລັດກໍບໍ່ຄ່ອຍໄດ້ຢູ່ເຮືອນ ມີແຕ່ໄປເລື້ອຍໆ ໄປຄືພີ່ນ້ອງໄດ້ເຫັນຮູບທີ່ບ່າວລັດອັບເດດລົງໄປຫັ້ນແຫຼະ ພາບການເຄື່ອນໄຫວ. ໄປມານອນເຮືອນດັບຄືນສອງຄືນກໍໄປຕໍ່. ອີ່ຕົນແຕ່ແມ່ແຫຼະເພິ່ນອະນາໄມ. ນົກກໍມັກເຂົ້າມາຢູ່ເດ້ ນົກນີ້ ນົກກະຈອກ ມັນບິນເຂົ້າມາເຮັດຮັງຕາມຄານແຫຼະ. ລຳຄານແຮງເລີຍນົກກະຈອກນະ. ຕື່ນແຕ່ເຊົ້າມັນຕ້ອງສະໄດ໋ ນົກກະຈອກໄດ໋ພີ່ນ້ອງ. ໂອ້ຍນະ ນີ້ແມ່ບ່າວລັດຈົນເອົາໄມ້ອັນນີ້ ໄມ້ສຳລັບໄລ່ນົກກະຈອກມາປະໄວ້ຢູ່ນີ້ນີ້. ມັນມັກເຮັດຮັງແຖວເທິງນີ້ ຂຶ້ນກໍຍາກ ມັນບໍ່ເຖິງ. ເຮັດຮັງຕາມຄານແຫຼະ ຄານມັນຄານໃຫຍ່ເນາະ. ຄານໜ້າອັນນັ້ນພຸ້ນເດ້ຫັ້ນ ໜ້າ 30 ພຸ້ນເດ້ຫັ້ນ ຄານເທິງນະ ຄານອົກໄກ່ ເອີ້ນຄານອົກໄກ່. ມັນເຮັດຮັງຕາມນັ້ນແຫຼະ ຕອນເຊົ້າບໍ່ຮູ້ວ່າມັນເຮັດຫຍັງໃດ ມັນຊະລົງ ມັນຊະ ມັນຊະ ມັນແປງຮັງມັນບໍ່ເນາະ. ຂີ້ເຫຍື້ອນີ້ເຕັມເບິດແຖວນີ້ ນີ້ ນີ້ ພີ່ນ້ອງນີ້ ນີ້ ນົກກະຈອກແຫຼະຖິ້ມລົງມານີ້ ຄືວ່າມັນກຳລັງກໍ່ສ້າງຮັງມັນບໍ່ ພີ່ນ້ອງ ນີ້ນະ ມາກໍ່ສ້າງຮັງມັນລະ ມັນເຮັດແບບໃດໜຶ່ງ ລະລົມພັດປິວລົງມາບໍ່ ຈັ່ງຊັ້ນວ່າ ລົມມາ ລົມມາທາງນີ້ ສ່ວນຫຼາຍນະ ເຂົາຈູດໄຮ່ຈູດສວນບໍ່ ມີຫຍັງຕ່າງໆ ມັນຕ້ອງເຂົ້ານະ ຂີ້ຝຸ່ນແຕ່ລະມື້ນະ ຂີ້ເຫຍື້ອຂີ້ຫຍັງນະ ປິວເຂົ້າມາຕາມອັນນັ້ນແຫຼະ ຕາມຊ່ອງນະ. ນັ້ນແຫຼະ ບໍ່ລັດວ່າ ຫາເງິນໄດ້ກ່ອນແມ້ ຫາເງິນໄດ້ພໍ ຈັກຊິອັດຊີ້ນີ້ ເຮັດເພດານອັດຕຶບ ສະບາຍ ເຢັນກໍເຢັນບາດນີ້ ຂີ້ຝຸ່ນກໍບໍ່ເຂົ້າ ນົກກໍບໍ່ເຂົ້າ. ມັນລຳຄານແຮງ ລຳຄານນົກກັບຂີ້ຝຸ່ນນີ້ແຫຼະ. ຄວາມຮ້ອນກະບໍ່ປານໃດດອກ ຄັນວ່າອັນນັ້ນເນາະ ເຮົາເປີດພັດລົມເອົາກະພໍຢູ່ໄດ້ຢູ່ໜ້ອຍໜຶ່ງ. ຄັນວ່າອັນນັ້ນກະລົງໄປຢູ່ຕາລ່າງພຸ້ນ ຍາມຮ້ອນແຮງໆ ປົບໄປຢູ່ຕາລ່າງເນາະ ເດ້. ບໍ່ມີແຮງປູກ ບໍ່ລັດກະສ່ວນຫຼາຍກະມີແຕ່ໄປ ມັກໄປ ບໍ່ລັດກະມັກທ່ອງທ່ຽວ ໄປເຮັດຄລິບເຮັດຫຍັງໄປນີ້ແຫຼະ. ເຮືອນນີ້ກະແຕ່ຄາວສະໄໝພໍ່ຍັງບໍ່ໄດ້ເຮັດ ເລີ່ມຕົ້ນເຮັດ ຊິຮອດ 10 ປາຍປີແລ້ວພີ່ນ້ອງເອີຍ. ຫຼັງຈາກພໍ່ເສຍແລ້ວ ບໍ່ລັດກະເລີຍຈ້າງຊ່າງເຂົ້າມາໂບກ ມາໂບກມາຫຍັງ ແລ້ວກະທາສີ ທາສີເອງເລີຍ ບໍ່ລັດທາສີເອງເລີຍນີ້. ຄືບາງສ່ວນບໍ່ລັດໃສ່ເອງ ຄືປະຕູນີ້ບໍ່ລັດໃສ່ເອງ ປະຕູໂຕນີ້ນີ້ໃສ່ເອງເລີຍໄດ໋ນີ້ ໃສ່ເອງເລີຍ. ອັນນີ້ເອົາໄມ້ມາແຕ່ນາພີ່ນ້ອງ ບໍ່ໄດ້ຊື້ນີ້ເລີຍ ຕັດມາແລ້ວກະມີແຕ່ໄປຈ້າງຊ່າງເຂົາເຮັດໃຫ້ ເຂົາເຮັດໃຫ້ແລ້ວເຮົາມາໃສ່ເອງ. ປະຕູໂຕນີ້ບໍ່ລັດກະໃສ່ເອງນີ້. ມີແຕ່ຈຸນັ້ນ ຈຸນັ້ນຈ້າງຊ່າງເຂົາໃສ່ ກັບໂຕນີ້ ໂຕນີ້ກໍຈ້າງຊ່າງເຂົາໃສ່ໃຫ້. ມີແຕ່ໄມ້ຢູ່ນາຫັ້ນແຫຼະ ໄມ້ນີ້ນະ ເຮັດນຳກັນກັບພໍ່ກັບແມ່. ໂອ້ຍ ເມື່ອຍ ຫາເງິນກໍພໍແຕ່ໃຊ້ຈ່າຍໄປວັນໆ ປັດຈຸບັນນະ ພີ່ນ້ອງເອີຍ. ແມ່ນຊິສົ່ງນັ້ນແດ່ເນາະ. ລູກຜູ້ໜຶ່ງກໍໄປໂຮງຮຽນແລ້ວເດ້ ລູກສາວກົກບໍ່ລັດໄປຮຽນໜັງສືແລ້ວ. ລູກຜູ້ທີສອງກໍຕ້ອງໄດ້ຊື້ນົມຊື້ຫຍັງລ້ຽງ ບໍ່ຈັກແພມເພີດບໍ່ຈັກຫຍັງ. ນັ້ນແຫຼະ ເຮືອນຈຶ່ງບໍ່ອັນນັ້ນຈັກເທື່ອນີ້. ນີ້ແຫຼະ ມັນຮ້ອນແຮງໆ ປົບລົງມາຢູ່ແຕ່ລົມນີ້ແຫຼະພີ່ນ້ອງເອີຍ. ມັນກອງໃຕ້ຖົນເຮືອນຫຼັງນີ້ແຫຼະ ກະໄຄໆແດ່ ພໍຢູ່ໄດ້ແດ່. ແຕ່ວ່າຢູ່ເທິງນີ້ ໂອ້ 12 ໂມງ ບ່າຍໂມງ ຢູ່ບໍ່ໄດ້ແລ້ວ. ຈອມປ່ວນສອງໂຕນີ້ ຈອມດື້. ເຮືອນຄົວທັນໄດ້ບີເດ້ພີ່ນ້ອງ ຈົ່ງເຫຼັກໄວ້ຢູ່ເດ້. ເກັບເງິນໄດ້ພໍ ຈັ່ງຊິຕໍ່ເຮືອນຄົວອອກນີ້ ແຜນການວ່າລັດອະນະ ເດ້ ຈົ່ງເຫຼັກໄວ້ເບິດ. ເຮົາຊິຕໍ່ອອກໄປເຮັດເຮືອນຄົວຢູ່ນີ້ ແລ້ວກະຊິເຮັດຫ້ອງນອນອີກຫ້ອງໜຶ່ງ ເຮັດຫ້ອງນອນຢູ່ຫັ້ນຫ້ອງໜຶ່ງ. ດຽວນີ້ລະປະໂຖງ ແລ້ວກະເຮືອນຄົວຢູ່ນີ້ ແຕ່ງຄຸ ແຕ່ງຢູ່ຄົວກິນຢູ່ນີ້. ສ່ວນຫ້ອງນ້ຳຢູ່ແຖວນີ້ ຕັ້ງຮຽບຮ້ອຍແລ້ວ ຫ້ອງນ້ຳມີຮຽບຮ້ອຍແລ້ວ. ຕົວນີ້ຫ້ອງນ້ຳເກົ່າ ຫ້ອງນ້ຳໃໝ່ຢູ່ຫວ່າງຫັ້ນ. ຝາກພີ່ນ້ອງທີ່ເຂົ້າມາຕິດຕາມຮັບຊົມວິດີໂອນີ້ ກົດໄລ ກົດແຊ ກົດຕິດຕາມ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເນາະ. ຄລິບນີ້ລາທຸກຄົນໄປກ່ອນ. ສຳບາຍດີປີໃໝ່ ສະຫວັດດີໝົດທຸກຄົນເດີ. ອາດຈະໄດ້ເພດານກ່ອນເນາະ ມີເງິນເຮັດເພດານຮຽບຮ້ອຍ ຈັ່ງຊິຈັດສັນໃຫ້ເປັນລະບຽບເບິດເຄື່ອງ ຈັ່ງຊິອັນນັ້ນ ມີບ່ອນເກັບເຄື່ອງເກັບຫຍັງນະ ພໍໄດ້ອັນນັ້ນແດ່. ອັນນີ້ກໍນອນ ຍັງນອນສະນອນຊາຍແຫຼະ ມັນທັນໄດ້ເປັນລະບຽບ.